ພື່ອແນໃສ່ສຶກສາການສ້າງໃຫ້ມີສູນປະສານງານ ແລະ ຕິດຕາມການເຮັດວຽກຂອງໂຄງການເຂື່ອນໄຟຟ້າໃນລາວ, ໂດຍສະເພາະໂຄງການຢູ່ຕາມສາຍນ້ຳທີ່ມີຜູ້ພັດທະນາຕ່າງກັນ, ເພື່ອເປັນສູນສັງລວມຂໍ້ມູນ ແລະ ແລກປ່ຽນຂໍ້ມູນເຊິ່ງກັນແລະກັນໃນອະນາຄົດ. ພິທີເຊັນສັນຍາເພື່ອຮັບການຊ່ວຍເຫຼືອລ້າຈາກອົງການຝຣັ່ງເພື່ອການພັດທະນາ ເພື່ອສຶກສາການສ້າງຕັ້ງສູນປະສານງານ ແລະ ຕິດຕາມໂຄງການເຂື່ອນໄຟຟ້າໃນລາວ ໄດ້ມີຂຶ້ນໃນວັນທີ 25 ຕຸລາ 2017 ນີ້ ລະຫວ່າງທ່ານ ຈັນສະແຫວງ ບຸນຍົງ ວ່າການຫົວໜ້າກົມນະໂຍບາຍ ແລະ ແຜນພະລັງງານ ກະຊວງພະລັງງານ ແລະ ບໍ່ແຮ່ ກັບທ່ານນາງ ອີລິຊາເບດ ໄອເລົາ ປະທານບໍລິຫານຂອງບໍລິສັດ CRN Engineering ໂດຍມີທ່ານນາງ ໂກດິນ ເລີດູ ເອກອັກຄະລັດຖະທູດຝຣັ່ງປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ.